ຂະນະນີ້ກະເປັນບັນຍາກາດໃນການສອບເສັງນັກຮຽນເກັ່ງສາຍພຸດທະສາສະໜາ ແລ້ວກະມີການກຳລັງຢາຍເຈ້ຍຄຳຖາມເນາະ ໃນຂະນະນີ້. ແລ້ວກະໂຮງຮຽນທີ່ມາເສັງມີຢູ່ໂຮງຮຽນສົງໃນແຂວງໄຊຍະບູລີຫົກແຫ່ງ ແລະ ມີທາງໃຕ້ມາກະມີແຕ່ແກ່ນທ້າວ ມ.ຕົ້ນແກ່ນທ້າວ ມ.ຕົ້ນສົງແກ່ນທ້າວ ແລ້ວກະ ມ.ຕົ້ນສົງປາກລາຍ ມ.ຕົ້ນສົງເມືອງທົ່ງມີໄຊ ມ.ປາຍສົງເມືອງພຽງ ແລ້ວກະ ມ.ສ ສົງໄຊຍະບູລີ ແລ້ວກະ ມ.ຕົ້ນສົງເມືອງຫົງສາເນາະ. ໃນຂະນະນີ້ກຳລັງຢາຍເຈ້ຍຄຳຖາມເນາະ ໃນຂະນະນີ້ ກະຖືວ່າໃນການສອບເສັງນັກຮຽນເກັ່ງສາຍພຸດທະສາດ ອັນນີ້ກະເປັນຄັ້ງທຳອິດຂອງແຂວງໄຊຍະບູລີ ທີ່ໄດ້ຈັດຂຶ້ນໂດຍອົງການພຸດທະສາສະໜາສຳພັນລາວແຂວງໄຊຍະບູລີ ເປັນຫຼັກເປັນເຄົ້າທີ່ເປັນຈັດໃນຄັ້ງນີ້ ກະເປັນໜ່ວຍງານ ກະຄືກຳມາທິການສຶກສາສົງແຂວງໄຊຍະບູລີ ທີ່ກຳກັບຄົ້ນຄວ້າໂດຍຫ້ອງການກຳມາທິການສຶກສາສົງແຂວງໄຊຍະບູລີນະ. ອັນນີ້ເປັນທ່າມກາງນີ້ນະ ຄະນະກຳລັງໃສ່ຄວາມສະຫງົບ. ໃນຂະນະນີ້ ນີ້ຫົວໜ້າກຳມາທິການສຶກສາສົງແຂວງໄຊຍະບູລີ ອົງປະທານໃນການສອບເສັງ.